ມາແນະນຳການຟັງເພງໃນຢູທູບແບບປິດໜ້າຈໍໄດ້ ແລ້ວກົດອອກໄປໃຊ້ແອັບອື່ນໄດ້. ສົມມຸດຢາກເບິ່ງຢູທູບແລ້ວກໍແຊັດເຟສບຸກນຳ ຫຼືວ່າເຂົ້າໄປຫຼິ້ນເກມ ຖ້າຜູ້ໃດຮູ້ກໍຜ່ານໄປໄດ້ເດີ້ ຖ້າຜູ້ໃດບໍ່ຮູ້ແລ້ວຢາກເຮັດກໍໄປເຮັດພ້ອມກັນເລີຍ. ເຂົ້າໄປກູເກີນໂຄຣມ ແລ້ວກໍພິມວ່າ www.youtube.com ເຂົ້າໄປ ມາຮອດໜ້ານີ້ແລ້ວ ມັນຊິມີສາມຂີດຢູ່ຂວາເທິງສຸດ ກົດເຂົ້າໄປ ແລ້ວເຮົາໄປຊອກຫາຄຳວ່າ ເວັບໄຊເວີຊັນເດັສທັອບ ນີ້ ມັນຊິມີໝ່ອງໝາຍຕິກໃສ່ ເຮົາກໍໝາຍຕິກໃສ່ເລີຍ ຕິກໃສ່. ນອກຈາກນັ້ນປັບປ່ຽນເປັນໜ້າຈໍ ແບບຢູ່ໃນຄອມພິວເຕີ ອາດຈະເປັນໂນ້ດບຸກ ຫຼື ພີຊີ ຖ່າຍຮູບລົງ ຈາກນັ້ນກໍຊູມເຂົ້າມາ ແລ້ວເປັນຊື່ເພງທີ່ເຮົາຕ້ອງການໄປ ເພງທີ່ສາມາດຊິຟັງກໍຄືເພງທີ່ບໍ່ມີລິຂະສິດ ເກັບຫຼັກໃຫ້ຟັງເລີຍ. ສົມມຸດເລືອກເພງນີ້ເນາະ ກົດໄປຟັງ ແລ້ວເຮົາເລື່ອນຂ້າງເທິງລົງມາ ມັນຈະມີການແຈ້ງເຕືອນແບບນີ້ ກົດອອກໄປໄດ້ເລີຍ. ແລ້ວເພງກໍຈະຢຸດ ແຕ່ຢ່າຕົກໃຈໄປ ເຮົາເລື່ອນລົງມາຂ້າງເທິງ ແລ້ວກົດຄລິກຫຼິ້ນຕໍ່ໝ່ອງນີ້ ມັນກໍສາມາດຫຼິ້ນໄດ້. ດັບຈໍ ແລ້ວເປີດຈໍຂຶ້ນໃໝ່ ກໍສາມາດຫຼິ້ນໄດ້ຄືເກົ່າ. ຫຼືຊິເຂົ້າເສີດໄປແອັບອື່ນ ຫຼິ້ນເຟສບຸກ ແລ້ວຟັງເພງໃນຢູທູບໄປກໍໄດ້. ສຳລັບຄລິບນີ້ຈົບພຽງເທົ່ານີ້ ຢ່າລືມກົດໄລ ກົດແຊ ແລະ ຊັບສະໄຄຣບ໌. ບາຍບາຍ.